ໄປແຕ່ໜອງຄາຍເນາະ ໄປເລາະ ໜ້າຈະໄປເລາະໂລຕັສ ແລ້ວກະຄອງຫົກ ເລາະຕະຫຼາດຄອງຫົກ. ແຕ່ວ່າເຂົາເຈົ້າໜ້າຈະໃຫ້ຖ່າຍເລີຍ. ຕອນນີ້ເຮົາກໍຕ້ອງເອົາປຶ້ມຜ່ານແດນລົດມາເຕີມບາໂຄດເນາະ. ຖ້າວ່າເຮົາເອົາລົດໃຫຍ່ໄປເອງເນາະ ກໍຕ້ອງໄດ້ເອົາປຶ້ມຜ່ານແດນລົດມາເຕີມບາໂຄດກ່ອນ. ຕອນນີ້ກໍແລ້ວໝົດລະ ຂຶ້ນລົດ ດີຂຶ້ນ. ວ້າວ ຂອງກິນບໍ່ອຶດບໍ່ຢາກເລີຍ ມັນກະແຊບ. ນີ້ແມ່ນນ້ຳປັ່ນໝາກພ້າວ. ໄດ້ກິນບໍ່? ໄປອັນ ໂຕນີ້ຄືຈະປັ່ນ ມະພ້າວປັ່ນ. ເອົາມະພ້າວປັ່ນ 40 ບາດ. ລິ ໝົດແລ້ວເຫລອ? ເຂົາເຈົ້າຂາຍທາງໜ້າ ພວກກິບພວກໂບ. ເອົາ ເຈາະໃຫ້ແດ່. ເຂົ້າມາແລ້ວຈ້າ. ປ້າ ບໍ່ໄດ້ມາ 2-3 ປີ. ກ່ອນອື່ນໝົດ ເຊື່ອວ່າຖ້າໃຜເອົາລົດຂ້າມມານະ ຖ້າບໍ່ໄດ້ມີວຽກໄປທາງອື່ນອີ່ຫຍັງນະ ເຂົາເຈົ້າກໍຊິມາເລາະໂລຕັສນີ້ລະ. ມີຮ້ານຂາຍຄຳດ້ວຍແຫຼະ. ເຈົ້າໃຫ້ແດ່. ຮ້ານຂາຍຄຳຫຼາຍ ມີຕ່າງໆ. ເຊເວັນເຊັນ. ຈອກ ອັນຖົງໃສ່ຈອກ 100 ບາດ. ໄດ້ໄມ້ເກີບນະ. ຈະເອ ຕອນນີ້ເຮົາເຂົ້າມາຢູ່ຟູດຄອດເນາະ ຟູດຄອດໃນໂລຕັສ ແຕ່ວ່າເຮົາຕ້ອງໄດ້ແລກຄູປອງກ່ອນ ແລກເອົາເງິນສົດໄປແລກເອົາຄູປອງ ບັດລະ 50 ບາດບໍ ບັດລະ 100 ບາດ. ສ່ວນຫຼາຍກໍໜ້າຈະບັດລະ 100 ບາດເນາະ ເພາະວ່າກັບເຂົ້າ ຂອງກິນກໍປະມານ 45 ບາດ 60 ບາດແລ້ວ. ຕອນນີ້ເຮົາກໍນັ່ງຖ້າໃຫ້ເຂົາເຈົ້າໄປເອົາອາຫານມາກ່ອນເນາະ ແລ້ວເຮົາຈຶ່ງຊິເອົາຄູປອງໄປແລກ. ດຽວຊິພາທົວບັນຍາກາດທາງໃນຮ້ານ ວ່າມັນມີຮ້ານຫຍັງແດ່ເນາະ. ປົກກະຕິນີ້ມາກິນນະ ຈະມາກິນຮ້ານທີ່ ອະໄລເກາະ ໝີ່ກອບ ຮ້ານອາຫານໝີ່ກອບ ແລ້ວກະສ່ວນຫຼາຍກິນແຕ່ຮ້ານອາຫານໝີ່ກອບ ແລ້ວເຂົ້າຂາໝູ ສ່ວນຫຼາຍກິນແຕ່ສອງຢ່າງນີ້. ແຕ່ວ່າມື້ນີ້ດຽວຈະກິນຫຍັງບໍ ເພາະວ່າບໍ່ທັນຢາກຫຍັງປານໃດ. ບາງທີກໍໜ້າຈະກິນເຂົ້າໝູກອບຫວາ ຂາໝູ ຈະກິນຫຍັງດີຫວາ ເຂົ້າລາດໜ້າ. ດຽວລະເຮົາຈະພາໄປທົວເນາະ ທົວກ່ອນ ຊອກກ່ອນວ່າຈະກິນອີ່ຫຍັງ. ຕອນນີ້ກໍນັ່ງຖ້າກ່ອນ ວ່າເຂົາເຈົ້າໄປເອົາອາຫານມາ ເຮົາກໍຈຶ່ງໄປເອົາ. ສ່ວນຫຼາຍຄັນຄົນລາວ ຖ້າວ່າບໍ່ໄດ້ແບບມີວຽກອີ່ຫຍັງເນາະ ສ່ວນຫຼາຍອາດຈະມັກຂ້າມມາຫຼິ້ນ ກະທີ່ແນ່ໆນີ້ກະຈະມາໂລຕັສນີ້ແຫຼະ ຕາມທີ່ເຮົາຄິດໄດ້. ເນາະ ເພາະວ່າໂລຕັສນະຈອດ ບ່ອນຈອດລົດນະ ເຫັນແຕ່ລົດໃຫຍ່ປ້າຍລາວ ເຫັນແຕ່ລົດໃຫຍ່ປ້າຍເຫຼືອງ. ບາງທີຊິກິນຜັດໄທ ແມ່ນແລ້ວ ຊິກິນຜັດໄທ ຊິກິນຜັດໄທທະເລ ມື້ນີ້ຊິກິນຜັດໄທທະເລ. ແຕ່ວ່າກໍປ່ຽນໄປຫຼາຍເຕີບເນາະ ຮ້ານແຕ່ລະຮ້ານ ປ່ຽນໄປຫຼາຍເລີຍ. ຊິກິນຜັດໄທທະເລ ດຽວຖ້າກ່ອນ ດຽວເຮົາພາທົວ. ແລກບັດລະ 100 ແຕ່ວ່າເຂົາເຈົ້າຊື້ອາຫານກໍ 60 ບາດ 50 ບາດ ແຕ່ວ່າບັດມັນເຫຼືອ ຊິເຫຼືອຢູ່ຢ່າງລະ 50 40 ສາມບັດ ແບບນີ້. ສະບາຍດີ ເອົາຜັດໄທ ຜັດໄທທະເລ ໂດຍ ຮ້ານຜັດໄທສີ່ພາກ ວ້າ ລາຄາ ຜັດໄທທະເລ ຜັດໄທວຸ້ນເສັ້ນ ມາລອງກັນ ນີ້ເນາະ. ອັນນີ້ກໍຈະເປັນບ່ອນຫຼິ້ນເດັກນ້ອຍ ກໍຈະເປັນແຕ່ລະຮ້ານ ແຕ່ລະຮ້ານ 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 ແຕ່ລະຮ້ານໄປເນາະ. ຕອນນັ້ນຈະມີທາງໂຊນກາງ ຈະເປັນບ່ອນຂາຍນ້ຳຫຍັງ ແຕ່ວ່າເຂົາເຈົ້າເຮັດເປັນລວກເລີຍ. ໄດ້ແລ້ວ ຜັດໄທທະເລ. ດຽວເຮົາຈະປຸງ. ຕອນນີ້ເຂົາເຈົ້າກໍໄປໂຕະໝົດລະ ກຳລັງກິນ ກຳລັງກິນ. ແລະເຮົາກຳລັງຍ່າງໄປໂຕະ. ບ່ອນຊື້ບັດຫະ ຈັກແຫຼະ ລະບັດເຮົາເຫຼືອ ເຮົາກໍມາແລກບັດຢູ່ນີ້. ອັນນີ້ແມ່ນຫຍັງ? ໄດຟຸກຸ. ອັນນີ້ແມ່ນຫຍັງ? ບອງຊູ. ເຮົາຈະມາຊັ່ງນ້ຳໜັກຢູ່ໜ້າຫ້ອງນ້ຳ ບາດໜຶ່ງ ຕິວ ປ້າ 48 ໂລ 48. ฉันเห็นเธอแล้ว ໂດນັດເດ້. ເກັບເກີບ ນີ້ນະຄະ ເຮົາກໍຈະໄປຊື້ໂດນັດ. ແລ້ວກໍໂຕນີ້ກໍແຊບ ເລືອກໂດນັດ. ໂອ້ຍ ໂອ້ຍ ໂອ້ຍ. ຜູ້ໃດວະ? ສະຕໍເບີຣີ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຂ້ອຍບໍ່ກະເດັນ ຂ້ອຍຢູ່ຄືເກົ່າ. ເລືອກຍາກເວີຍ. ຂ້ອຍຢາກຢອກຂ້ອຍຢູ່ ແຕ່ຂ້ອຍບໍ່ກະເດັນ. ນີ້ ສາມ ສີ່ ຫ້າ. ເອົາເປັນຄ່າແຖມໜຶ່ງນະຄະ ຫຼືວ່າເອົາຄອນເທນນະຄະ. ກຳລັງເລືອກອີກຢູ່ເນາະ ອັນນີ້. ເອົາລອງອັນນີ້ ລອງສົ້ມ. ສະຕໍເບີຣີ. ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13. ລອງດູສະຕໍເບີຣີ ຈະແຊບບໍ່ບຸລະ ບໍ່ທັນໄດ້ເຄີຍກິນ. ໄລ່ເລີຍ ແບ່ງເຮັດເປັນສອງກ່ອງ ກໍດຽວເອົາໃສ່ອີກພະຖາດໜຶ່ງບໍເນາະ. ຕອນນີ້ເຮົາກໍເຂົ້າມາໃນໂລຕັສເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຄືອະໄລ?